ເປີດຮັບສະໝັກແມ່ບ້ານ, ພີ່ລ້ຽງນ້ອງ, ຄົນດູແລຜູ້ສູງອາຍຸ ຫຼືວ່າກຳມະກອນອື່ນໆ ຜູ້ໃດທີ່ສົນໃຈງານໃດກໍເຂົ້າມາກອກໃບສະໝັກໄດ້ເລີຍເດີ. ທີ່ສຳຄັນ ລະຫວ່າງລໍຖ້າງານ ທາງບໍລິສັດເຮົາຈະມີທີ່ພັກໃຫ້ຟຣີ. ມື້ນີ້ຈະມາແຈ້ງງານພີ່ນ້ອງ ສຳລັບໃຜທີ່ຢາກໄດ້ງານເນາະ ມີເຂົ້າມາຢູ່ແປດງານເດີ. ງານທີໜຶ່ງຈະເປັນງານແມ່ບ້ານຄລີນິກເນາະ ກໍຄືເງິນເດືອນເລີ່ມຕົ້ນ 12,000 ຢູ່ແຍກອະໂສກເນາະ. ຂໍຄົນທີ່ເຄີຍມີປະສົບການເປັນແມ່ບ້ານທີ່ຄລີນິກ ມີພະນັກງານຢູ່ຫົກຄົນ ກໍຄືອັນນີ້ເປັນງານຢູ່ປະຈຳເນາະ ກໍຄືທຳຄວາມສະອາດທົ່ວໄປໃນຄລີນິກ ມີວັນຢຸດໃຫ້ 4 ວັນ ບໍ່ຢຸດແມ່ນໄດ້ໂອທີ 500. ສ່ວນໜ້າງານທີສອງຈະເປັນງານແມ່ບ້ານທົ່ວໄປ ບ່ອນເຮັດງານນີ້ແມ່ນຢູ່ອະຍຸດທະຍາ ມີນາຍຈ້າງສອງຄົນ ມີໝາສາມໂຕເນາະ ຂໍຄົນທີ່ໄປຕ່າງຈັງຫວັດໄດ້ເດີ. ສ່ວນງານທີສາມກໍຈະເປັນງານແມ່ບ້ານທົ່ວໄປເດີ ອັນນີ້ຢູ່ສົງຂາເນາະ ກໍຈະເປັນງານແມ່ບ້ານທົ່ວໄປທີ່ບ້ານ ມີນາຍຈ້າງຢູ່ສາມຄົນ ບໍ່ມີສັດລ້ຽງເນາະ ຂໍຄົນທີ່ໄປຢູ່ສົງຂາກັບນາຍຈ້າງໄດ້. ງານທີສີ່ຈະເປັນງານແມ່ບ້ານໂຮງແຮມ ໄປເຊົ້າເຢັນກັບ ອັນນີ້ຂໍຄົນທີ່ໄປກັບໄດ້. ບ່ອນເຮັດງານນີ້ແມ່ນຢູ່ສວນສະຫຍາມເນາະ ມີໜ້າທີ່ທຳຄວາມສະອາດໂຮງແຮມເນາະ ມີນາຍຈ້າງຢູ່ສີ່ຄົນ ເຂົ້າງານ 8 ໂມງ 00 ເລີກງານ 17 ໂມງ 00 ນາທີເດີ. ມີວັນຢຸດ 4 ວັນ ບໍ່ຢຸດແມ່ນໄດ້ໂອທີ 500. ສ່ວນງານທີຫ້າຈະເປັນງານແມ່ບ້ານພີ່ລ້ຽງນ້ອງ ເງິນເດືອນ 13,000 ເຖິງ 15,000 ເດີ. ອັນນີ້ມີນາຍຈ້າງຢູ່ສີ່ຄົນ ບໍ່ມີສັດລ້ຽງຄືກັນເນາະ ເຮັດໜ້າທີ່ເບິ່ງນ້ອງສອງຄົນ ອາຍຸ 6 ປີ ແລະ 9 ເດືອນ ດູແລທຸກຢ່າງໃນສ່ວນຂອງນ້ອງ. ງານທີຫົກກໍຄືຈະເປັນແມ່ບ້ານກຶ່ງແມ່ຄົວເນາະ ເຮັດງານຢູ່ທີ່ສຸຂຸມວິດ ອັນນີ້ເງິນເດືອນ 15,000 ມີນາຍຈ້າງສອງຄົນ ມີໝາຫົກໂຕ ແລ້ວກໍມີແມ່ບ້ານຢູ່ແລ້ວໜຶ່ງຄົນ ຂໍຄົນທີ່ຢູ່ຮ່ວມກັບຄົນອື່ນໄດ້. ສ່ວນງານທີເຈັດຈະເປັນງານແມ່ບ້ານທົ່ວໄປເດີ. ໜ້າງານນີ້ແມ່ນຢູ່ພະລາມ 3 ມີນາຍຈ້າງຢູ່ສາມຄົນ ບໍ່ມີສັດລ້ຽງເນາະ ຕ້ອງການຄົນທີ່ເຮັດກັບເຂົ້າໄດ້ເປັນທຸກຢ່າງ ທຳຄວາມສະອາດບ້ານ ຊັກຜ້າ ລີດຜ້າ. ແລະ ງານທີແປດຈະເປັນງານແມ່ບ້ານໄປກັບເດີ ເງິນເດືອນ 15,000 ບ່ອນເຮັດງານນີ້ແມ່ນຢູ່ຈະຕຸຈັກເນາະ ມີນາຍຈ້າງຢູ່ສອງຄົນ ມີແມວໜຶ່ງໂຕ ຂໍຄົນທີ່ບໍ່ຢ້ານແມວ ເພາະວ່າຕ້ອງໃຫ້ອາຫານແມວ ເກັບຂີ້ແມວ ກິນຢູ່ຟຣີກັບນາຍຈ້າງ ມີວັນຢຸດ 4 ວັນເດີ. ຖ້າໃຜທີ່ສົນໃຈງານທີ່ຂ້ອຍອ່ານນີ້ ກໍສາມາດເຂົ້າມາກອກໃບສະໝັກໄດ້ ຫຼືໃຜທີ່ເຄີຍມາສະໝັກແລ້ວກໍແຈ້ງລະຫັດເຈົ້າຂອງເຂົ້າມາເດີ. ໃຜຈະເຂົ້າມາສະໝັກກໍແມ່ນເຂົ້າມາສະໝັກໄດ້ເນາະ ຢູ່ຈະລັນ 82/1 ເດີ. ສຳລັບມື້ນີ້ສະບາຍດີ.